ເນາະ ພີ່ນ້ອງເນາະ ຄືຂ້າພະເຈົ້າໄດ້ຕັ້ງຂໍ້ຄຳຖາມໄປນະ ຂໍ້ເລກຂໍ້ທີ່ວ່າ ຖ້າໃຫ້ຮູ້ວ່າ x ກຳລັງ 32 ເທົ່າກັບ 2 ກຳລັງ x ນີ້ນະ ແລ້ວຄ່າຂອງ x ມັນແມ່ນເທົ່າໃດເນາະ? ໃນມື້ນີ້ເຮົາຊິມາແກ້ເນາະ ມັນອາດຈະໃຊ້ເວລາໜ້ອຍໜຶ່ງເນາະ ແຕ່ວ່າພວກເຮົາໄປເບິ່ງນຳກັນ. ເຮົາຈັ່ງໃດກໍຕ້ອງຂຽນແກ້ກ່ອນເນາະ ແກ້ແລ້ວເຮົາມາ x ກຳລັງ 32 ເທົ່າກັບ 2 ກຳລັງ x ເນາະ. ຢູ່ໃນນີ້ພວກເຮົາກໍຮູ້ດີຢູ່ແລ້ວວ່າ ຊິແກ້ຂໍ້ນີ້ມັນກໍຍາກໜຶ່ງ ເພາະວ່າ x ມັນເປັນອັນຕົວກຳລັງແດ່ ແຕ່ກະທັງເປັນຕົວນັ້ນແດ່. ກ່ອນຊິມາແກ້ຂໍ້ນີ້ ມັນມີວິທີໜຶ່ງທີ່ວ່າພວກເຮົາສາມາດຍົກຕົວຢ່າງວ່າ x ເທົ່າ 1 ແລ້ວມັນທັງສອງຟາກຈະເທົ່າກັນບໍ່? x ເທົ່າ 2 ເດ້ ສອງຟາກຈະເທົ່າກັນບໍ່? ແຕ່ວ່າເຮົາອາດຈະໃຊ້ເວລາດົນໜ້ອຍໜຶ່ງເນາະ. ແລ້ວມີອີກວິທີໜຶ່ງທີ່ວ່າເຮົາໃຊ້ໂລກາລິດເນາະ ໂລກາລິດທັງສອງຟາກກໍໄດ້ ແຕ່ວ່າມັນຈະສັບສົນຢູ່ບ່ອນວ່າ ອາດຈະໄປຮອດໄລຍະໜຶ່ງທີ່ວ່າເຮົາໄປຄິດໄລ່ໂຕໂລກາລິດຂອງ 2 ບໍ່ ຫຼືວ່າໂລກາລິດຂອງເທົ່າໃດນີ້ນະ ເຮົາຈະບໍ່ຮູ້ ເຮົາຈະບໍ່ຈື່ ບໍ່ແມ່ນວ່າບໍ່ຮູ້ເນາະ ເຮົາຈະບໍ່ຈື່ວ່າຄ່າຂອງໂລກາລິດມັນເທົ່າເທົ່າໃດ. ສະນັ້ນມັນຈະມີຄວາມຫຍຸ້ງຍາກໃຫ້ເຮົາ ເພື່ອໃຫ້ມັນສະດວກໃຫ້ເຮົາ ເຮົາຈະໃຊ້ວິທີຂັດຈ້ອນເນາະ ຂັດຈ້ອນ ຫຼືວ່າສັບປ່ຽນໃຫ້ໂຕ x ນີ້ມັນລົງມາເນາະ ຫຼືວ່າເພື່ອໃຫ້ມັນງ່າຍດາຍຫັ້ນຊະ. ແລ້ວໃນເມື່ອງ່າຍດາຍແລ້ວ ເຮົາຈະໃຊ້ວິທີອາດຈະຄູນຂຶ້ນ ຫຼືວ່າຂຶ້ນກຳລັງໃຫ້ 2 ເພື່ອໃຫ້ມັນໃກ້ຄຽງກັບໂຕອັນ x ກຳລັງຫັ້ນກັບ 2 ກຳລັງ x ຫັ້ນ. ເຮົາເບິ່ງນຳກັນວ່າຊິເຮັດປະມານແບບໃດເນາະ. ກ່ອນອື່ນໝົດຫັ້ນ ເຮົາຈະໃຊ້ວິທີໜຶ່ງທີ່ວ່າຄູນຂຶ້ນກຳລັງໃຫ້ທັງສອງຟາກເນາະ ຂຶ້ນກຳລັງທັງສອງຟາກ ແລ້ວເຮົາຈະຄູນຂຶ້ນກຳລັງທາງຟາກໃດກ່ອນກໍໄດ້ເນາະ. ໃນນີ້ເພື່ອຢາກໃຫ້ມັນງ່າຍ ເຮົາຄູນບາດດຽວພ້ອມກັນເລີຍກໍໄດ້ ຫຼືວ່າເຮົາຈະຄູນເທື່ອລະຟາກກໍໄດ້ເນາະ. ອັນນີ້ມາເບິ່ງ ຂ້າພະເຈົ້າຄິດວ່າຂ້າພະເຈົ້າຊິຄູນເຂົ້າທັງສອງຟາກພ້ອມກັນເລີຍ ໂດຍທີ່ວ່າໃຫ້ 32 ນີ້ມັນຫຼຸດລົງ ແລ້ວກໍຄ່າຂອງ x ມັນກໍຫຼຸດລົງນະ ຕົວກຳລັງນະ. ບັດນີ້ເຮົາເບິ່ງ ເຮົາຄູນພ້ອມກັນ ມັນຈະເປັນ x ເນາະ x ກຳລັງ 32 ເນາະ ຄູນ ບໍ່ແມ່ນ ກຳລັງ ແລ້ວກໍກຳລັງເນາະ ເພາະວ່າຂ້ອຍຊິຄູນເພື່ອໃຫ້ 32 ໝົດໄປກັບຄ່າຂອງ x ໝົດໄປນີ້ ຂ້ອຍຈະຄູນໃຫ້ 32 ຫານ x ເນາະ. ໂອ້ ໂຕນີ້ຕ້ອງແມ່ນກຳລັງ 32 ເນາະ ຂ້ອຍຕ້ອງຄູນໃຫ້ 32 ແລ້ວກຳລັງ x ເນາະ 32 ກຳລັງ x ແລ້ວກໍເທົ່າໃຫ້ 2 ກຳລັງ x ແລ້ວກໍກຳລັງໃຫ້ ຄື 32 ກຳລັງ x ມັນ ເອົາບໍ່ ໂຕນີ້ຂ້ອຍຂຽນຜິດເດີ ຈະແມ່ນ x ຫານ 32 ເນາະ ຂ້ອຍຕ້ອງຂຽນ x ຫານ 32 ເພາະວ່າຂ້ອຍຢາກໃຫ້ອັນໂຕຄ່າ 32 ໝົດໄປ ແລ້ວກໍຄ່າ x ຂອງຟາກ 2 ກຳລັງ x ໃຫ້ມັນໝົດໄປເດ້ ຂ້ອຍກໍຕ້ອງອັນຄູນຈັ່ງຊີ້ເນາະ. ແລ້ວຢູ່ຟາກນີ້ຫັ້ນນະ ມັນຈະກາຍເປັນ ເບິ່ງເດີ 32 ຫານ x ໂຕນີ້ຕ້ອງ ແປັບໜຶ່ງ ໂຕນີ້ນະຕ້ອງເປັນ 30 ຖືກແລ້ວເນາະ ຖືກແລ້ວ. ແລ້ວຟາກນີ້ນະຈະເປັນ 32 ເທິງກໍເປັນ x ເນາະ. ໃນເມື່ອເຮົາໄດ້ແນວນີ້ແລ້ວ ເຮົາກໍຂັດຈ້ອນຕໍ່ໄປ ມັນຈະເປັນ x ເນາະ x ກຳລັງ 32 x ແມ່ນບໍ່? ແລ້ວຫານໃຫ້ 32 ດຽວກວດຄືນກັນວ່າທາງໜ້າຂ້ອຍຄູນຖືກຫຼືບໍ່ ເພື່ອໃຫ້ x ມັນໝົດໄປ ຂ້ອຍຄູນຜິດໂຕນີ້ ຂ້ອຍຄູນຜິດໜ້ອຍໜຶ່ງ. ຂ້ອຍຄູນຜິດແທ້ ໂຕນີ້ຄວນຈະແມ່ນ 1 ຫານໃຫ້ 32x ເນາະ ແລ້ວໂຕນີ້ກໍແມ່ນ 1 ຫານໃຫ້ 32x ຄືກັນ ແມ່ນ 32x ໂອເຄ ເພາະວ່າຂ້ອຍຢາກໃຫ້ 32 ໝົດໄປກັບອັນຂ້າງ x ໝົດໄປເນາະ ຕົວກຳລັງຫັ້ນນະ ກໍເລີຍກາຍເປັນອັນນີ້ ແລ້ວຕົວນີ້ກໍຖືກເທົ່າກັບ 2 ກຳລັງໃຫ້ x ຫານໃຫ້ 32x ແມ່ນບໍ່? ຢູ່ໃນນີ້ເຮົາເຫັນວ່າຄ່າຂອງ 32x ຫານ x ກຳລັງ 32x ຫານ 32 ໂຕນີ້ມັນຈະເທົ່າກັບ ເບິ່ງເດີ ກວດຄືນອີກເທື່ອໜຶ່ງ ເຮົາຄູນຖືກແລ້ວບໍ່? 32x ກຳລັງ 2 ຄູນ 32x ໂອເຄ ຖືກແລ້ວ ແຕ່ວ່າໂຕຟາກນີ້ເຮົາຂຽນຜິດ ໂຕນີ້ x ມັນຍັງຢູ່ລຸ່ມເນາະ x ຢູ່ນີ້ ໂອເຄ ບາດນີ້ເຮົາຈະໄດ້ x ກຳລັງ 1 ຫານໃຫ້ x ເຫັນບໍ່? ແລ້ວເທົ່າກັບ 2 ກຳລັງໃຫ້ 1 ຫານໃຫ້ 32 ແມ່ນບໍ່? ເພາະວ່າ x ກັບ x ໝົດໄປ ໂອເຄ ເຮົາມາເບິ່ງຢູ່ນີ້ ມັນໃກ້ຄຽງເນາະ ມັນໃກ້ຄຽງແລ້ວວ່າ ຊິເຮັດຈັ່ງໃດ ມັນໃກ້ຄຽງແລ້ວ ເຮົາຈຶ່ງຄ່ອຍຈະໄດ້ອັນວ່າອັນ x ກຳລັງ 1 ສ່ວນ x ຫັ້ນຊິເທົ່າ 2 ໃຫ້ກຳລັງ 1 ສ່ວນ 32 ນີ້ ເຮົາຊິເຮັດຈັ່ງໃດເພື່ອໃຫ້ມັນໃກ້ຄຽງ? ເຮົາໃຊ້ວິທີຄື ເຮົາຈະຄູນ 2 ຄູນ 2 ເຂົ້າໄປເພີ່ມອີກຟາກໜຶ່ງຂອງສະເພາະຟາກ 2 ນະ ຄັດຈ້ອນໃຫ້ມັນຂຶ້ນກຳລັງເນາະ ຂຶ້ນກຳລັງ ຂຶ້ນກຳລັງ ເຮົາຈະຂຶ້ນແບບໃດເນາະ? ເທົ່າກັບ 1 ຫານໃຫ້ x ເນາະ ຫານໃຫ້ x ເທົ່າກັບ ແລ້ວເຮົາຈະຂຶ້ນກຳລັງວ່າ 2 ກຳລັງ 2 ນີ້ 2 ກຳລັງ 2 ຂຶ້ນກຳລັງອີກ. ໃນເມື່ອເຮົາຂຶ້ນກຳລັງໃຫ້ 2 ຫັ້ນນະ ເຮົາເຮັດຈັ່ງໃດໃຫ້ມັນໝົດໄປ? ກໍເລີຍວ່າກາຍເປັນ 1 ຫານໃຫ້ 2 ຄູນໃຫ້ 32 ເນາະ 32 ຢູ່ໃນນີ້ ເພື່ອໃຫ້ເບິ່ງງ່າຍຂຶ້ນ ເຮົາກໍກາຍເປັນ 4 ກຳລັງໃຫ້ 1 ຫານໃຫ້ 64 ແມ່ນບໍ່? ໂອເຄ ແລ້ວ 64 ຕົວ 4 ກັບ 64 ມັນມີໂອກາດໃກ້ຄຽງ ເຮົາກໍຂຶ້ນກຳລັງເພີ່ມອີກເທື່ອໜຶ່ງ 4 ກຳລັງ 2 ແລ້ວກໍຄູນໃຫ້ກຳລັງ 1 ຫານໃຫ້ 2 ຄູນໃຫ້ 64 ແມ່ນບໍ່? ໂອເຄ ແລ້ວເຮົາຈະໄດ້ x ກຳລັງ 1 ສ່ວນ x ນີ້ເທົ່າກັບ ຕົວນັ້ນເປັນ 16 ແມ່ນບໍ່? 16 ກຳລັງໃຫ້ 1 ສ່ວນ 128 ແມ່ນບໍ່? ໂອເຄ ໂອກາດໃກ້ມາແລ້ວ 128 ນີ້ມັນ ເຮົາສາມາດຂະຫຍາຍເພີ່ມເຕີມອີກເທື່ອໜຶ່ງໃຫ້ 16 ກຳລັງ 2 16 ກຳລັງ 2 ນີ້ 16 ກຳລັງ 2 ແລ້ວກຳລັງອີກ 1 ຫານໃຫ້ 2 ຄູນໃຫ້ 128 ໂອເຄ ໃນນີ້ເຮົາເບິ່ງມັນໃກ້ແລ້ວບໍ່? ມັນຈະເທົ່າກັບ 16 ຄູນ 16 256 ແມ່ນບໍ່? 256 ແລ້ວຂຶ້ນກຳລັງ 1 ຫານໃຫ້ 2 ຄູນ 128 ກໍອອກ 256. ໂອເຄ ໃນເມື່ອຮອດຂັ້ນຕອນນີ້ ເຮົາເບິ່ງມັນໃກ້ແລ້ວບໍ່ ໃກ້ຄຽງແລ້ວບໍ່ ເຮົາຈະລົງແຖວ ເຮົາຈະຂຽນອີກວ່າ x ກຳລັງ 1 ສ່ວນ x ນີ້ເທົ່າບໍ່ 256 ຂຶ້ນກຳລັງ 1 ຫານໃຫ້ 256 256. ໂອເຄ ເຫັນບໍ່? ໝາຍຄວາມວ່າໃນເມື່ອ x ໂຕກ້ອງນີ້ນະ ກໍແມ່ນ 256 ແລ້ວ ຕັ້ງກຳລັງ 1 ສ່ວນ x ນັ້ນກໍເທົ່າກັບ 1 ສ່ວນ 256 ສະແດງວ່າເຮົາສາມາດສະຫຼຸບເລີຍໄດ້ວ່າ ແປັບໜຶ່ງເດີ ລົງແຖວເລີຍເນາະ. So the answer ສະນັ້ນຄຳຕອບເນາະ ຄຳຕອບແມ່ນ x ເທົ່າກັບ 256. ໂອເຄ ນີ້ກໍຄືຄຳຕອບເນາະ. ຫວັງວ່າທຸກຄົນຈະເຂົ້າໃຈ ບໍ່ຮູ້ວ່າຮອດຈຸດນີ້ຈະເຂົ້າໃຈບໍ່ ຫຼືວ່າມີຂັ້ນຕອນໜຶ່ງທີ່ວ່າພວກເຮົາບໍ່ຄູນພ້ອມກັນເລີຍກໍໄດ້ ພວກເຮົາຄູນອັນ 1 ສ່ວນ x ທັງສອງຟາກກ່ອນ ແລ້ວຈຶ່ງຄ່ອຍຄູນໃຫ້ 1 ສ່ວນ 32x ກັບ 32 ກໍຊິອອກແບບດຽວກັນ ແຕ່ວ່າໂຕນີ້ເຮົາເພື່ອໃຫ້ມັນງ່າຍເນາະ ເຮົາຈະຄູນພ້ອມກັນເລີຍ ເພື່ອໃຫ້ຫານທັງສອງຟາກເລີຍຫັ້ນນະ ຈະອອກປະມານ 256 ນີ້ເນາະ. ມາຮອດນີ້ກໍຂໍຂອບໃຈ.